ສະບາຍດີເນາະ ສະບາຍດີ. ສຳລັບອັນຄລິບນີ້ ຕູຫວັງກະຊິມາແນະນຳທາງຢູທູບ ກະຄືອັນຫຼາຍຄົນ ກະຄືເອັຟຊີທາງອັນເຟສບຸກ ແລ້ວກະທາງຢູທູບ ເຂົາອັນທັກຖາມເຂົ້າມາຫຼາຍ ຄືອັນວິທີການອັນນຳຕຳແໜ່ງຫັ້ນເນາະ ນຳຕຳແໜ່ງອັນເຟສປອມ ຫຼືວ່າບັນຊີປອມຫັ້ນນະ. ອັນແຕ່ກີ້ນີ້ຕູຫວັງອັນເຄີຍອັບລົງເທື່ອໜຶ່ງ ແລ້ວກະຫຼາຍປີຜ່ານໄປເນາະ ກະຄືປະມານ 3-4 ປີຫັ້ນລະ ແລ້ວກະຕອນແລກໆ ແລ້ວກະເວັບໄຊຂອງເຂົານີ້ຍັງເປີດໃຫ້ນຳໃຊ້ຟຣີເນາະ. ຜູ້ໃດທີ່ວ່າທັກເຂົ້າມາຊ່ວງນີ້ຫັ້ນນະ ຜູ້ໃດທີ່ວ່າຍັງທັກເຂົ້າມາອີກ ກະໃຫ້ຖາມລາຄາມັນກ່ອນເນາະ ເພາະວ່າອັນດຽວນີ້ເວັບໄຊຂອງເຂົາ ເຂົາຂາຍ ມັນບໍ່ໄດ້ອັບ ບໍ່ໄດ້ເຮັດຟຣີຄືອັນແຕ່ກີ້ເນາະ. ແຕ່ກີ້ນີ້ອັນບາງຄົນກະທັກເຂົ້າມາຖາມຕູຫວັງວ່າ ອັນໃຫ້ຊ່ວຍ ແລ້ວກະຊິໃຫ້ຄ່າມືເລັກໆນ້ອຍໆ ແບບນີ້ມັນບໍ່ໄດ້ເນາະ ເພາະວ່າດຽວນີ້ມັນຈະຕ້ອງໄດ້ຈ່າຍຄ່າເວັບໄຊຂອງເຂົາ ແລ້ວກໍຄ່າມືຕູຫວັງອີກເນາະ. ຜູ້ໃດທີ່ວ່າຖືກໂກງທາງອັນເຟສບຸກບໍ ຫຼືວ່າອັນທາງອັນບັນຊີອື່ນໆຫັ້ນນະ ແລ້ວກະທັກເຂົ້າມາຫາຕູຫວັງນີ້ ກະຕ້ອງໄດ້ຈ່າຍຄ່າອັນເວັບໄຊນະ ຄ່າເວັບໄຊ ແຕ່ວ່າຄ່າມືຕູຫວັງກະເອົາໜ້ອຍດຽວຊື່ ຕ້ອງຖາມຄ່າເວັບໄຊມັນ ເພາະວ່າມັນເປັນແບບນີ້ ເວັບໄຊຂອງເຂົາຫັ້ນນະ ເຂົາຈະຂາຍແບບວ່າ ອັນເຮົາຕ້ອງໄດ້ຈ່າຍເຂົາເປັນອັນເວັບໄຊເຈົ້າໜ້າທີ່ເອໄອຂອງເຂົາ ປະມານນີ້ເນາະ. ເຮົາຊິເອີ້ນແນວໃດ ເວັບໄຊຕົວນັ້ນນະ ມັນເປັນເວັບໄຊທີ່ວ່າເຮົາເສຍຄ່າພຽງແຕ່ 48 ຊົ່ວໂມງນະ 48 ຊົ່ວໂມງ ເວັບໄຊທີ່ວ່າເຮົານຳໃຊ້ຫັ້ນນະ ພຽງແຕ່ 48 ຊົ່ວໂມງ ແລ້ວກະເມື່ອມັນຄົບຮອບ 48 ຊົ່ວໂມງ ແລ້ວກະຖືວ່າຈົບເລີຍເນາະ ເຮົາຈະເຂົ້າບໍ່ໄດ້ເລີຍ. ເວັບໄຊທີ່ວ່າອັນຄົ້ນຫາລິງ ອັນຍົກຕົວຢ່າງວ່າເຮົາເອົາລິງເຟສຕົວນັ້ນມາປ້ອນຢູ່ໃນເວັບໄຊຫັ້ນນະ ເຮົາຄລິກເຂົ້າໄປເວັບໄຊຂອງເຂົາ ແລ້ວກະເຮົາຕ້ອງໄດ້ຈ່າຍຄ່າເວັບໄຊຂອງເຂົາ ແລ້ວເຂົາຈັ່ງເປີດເວັບໄຊນັ້ນໃຫ້ເຮົາເນາະ ຂັ້ນຕອນຂອງມັນນະ. ຫຼືວ່າຜູ້ໃດທີ່ວ່າຢາກຈະອັນສອບຖາມ ຫຼືວ່າຢາກເຮັດເອງກະເຮັດໄດ້ເນາະ ຖ້າວ່າເຮົາມີອັນບັດອັນທີ່ສາມາດຈ່າຍເປັນເງິນອັນ ເປັນເງິນອັນດອນເນາະ ເປັນເງິນດອນລາຫັ້ນນະ ມີພຽງແຕ່ວ່າອັນເປີດເວັບໄຊຕົວນັ້ນເຂົ້າໄປ ແລ້ວກະໄປເອົາລິງເຟສບຸກຂອງເຂົາປ້ອນໃສ່ເຂົ້າໄປເລີຍ ແລ້ວກະເຮົາຈະຮູ້ວ່າອັນ ແລ້ວມັນຈະກວດສອບພາຍໃນ 48 ຊົ່ວໂມງ ຫຼືວ່າອັນບາງຄົນກະ 5-6 ຊົ່ວໂມງ ບາງຄົນກະ 10 ປາຍຊົ່ວໂມງ ແລ້ວກະເຈົ້າໜ້າທີ່ຂອງເຂົາຈະກວດເຫັນ ແລ້ວກະເຂົາຈະແຈ້ງມາທາງອີເມວເນາະ ແຈ້ງມາທາງອີເມວ ແລ້ວກະມັນຈະມີລາຍລະອຽດແບບຍົກຕົວຢ່າງວ່າເຟສຜູ້ນັ້ນນະ ມັນລັອກອິນເຂົ້າກັບອີເມວຕົວໃດ ຫຼືວ່າລັອກອິນເຂົ້າກັບເບີຕົວໃດ ຢູ່ໃນໂທລະສັບເຄື່ອງນັ້ນ ເຂົາໃຊ້ໂທລະສັບລຸ້ນໃດ ແລ້ວກະມັນຈະມີເບີ ມີອັນຕຳແໜ່ງທີ່ຢູ່ຂອງເຂົາ ແລ້ວກະມີ ຖ້າຫາກວ່າເປັນໄປໄດ້ຫັ້ນນະ ອີເມວທີ່ວ່າເຂົາເຊື່ອມຕໍ່ເຂົ້າກັບອັນເບີໂທລະສັບ ຖ້າຫາກວ່າເບີໂທລະສັບຂອງເຂົານີ້ ມັນມີການລົງທະບຽນເນາະ ມີການລົງທະບຽນ ແລ້ວກະ ແລ້ວມັນຈະກວດສອບໃຫ້ເຮົາເຫັນເລີຍວ່າອັນທຸກລາຍລະອຽດທີ່ວ່າເຂົາລົງທະບຽນຫັ້ນນະ. ຕູຫວັງມາຊີ້ແຈງແນວນີ້ ມາຊີ້ແຈງວ່າອັນ ກ່ອນທີ່ວ່າຜູ້ໃດຈະທັກເຂົ້າມາ ນຳຕູຫວັງມາທາງເຟສບຸກບໍ ນຳມາທາງອັນວອດແອັບບໍ ແລ້ວກະໃຫ້ອັນທັກຖາມລາຄາມັນກ່ອນ ວ່າອັນ ບໍ່ແມ່ນວ່າຊິທັກເຂົ້າມາແລ້ວກະຖາມວ່າໃຫ້ເຮັດໃຫ້ມັນໄດ້ ແລ້ວກະຊິອັນລ້ຽງເບຍບໍ ຫຼືວ່າບາງຄົນກະວ່າຊິອັນຈ່າຍຄ່າມືເລັກໆນ້ອຍໆນີ້ ບໍ່ໄດ້ເດີ ໂຕນີ້ນະ ມັນບໍ່ໄດ້ຄືອັນແຕ່ກີ້. ແຕ່ກີ້ນີ້ເຂົາເປີດໃຫ້ນຳໃຊ້ພຽງແຕ່ 3 ເດືອນ ແລ້ວກະດຽວນີ້ເວັບໄຊຂອງເຂົາ ເຂົາຂາຍ ເຮົາບໍ່ສາມາດເຮັດຊ່ວຍໄດ້ຫຼາຍເນາະ ຕ້ອງໄດ້ມີຄ່າອັນເວັບໄຊຂອງເຂົາໂດຍສະເພາະເລີຍ ຄ່າມືຕູຫວັງຕ່າງຫາກ ຄ່າມືຕູຫວັງ ຕູຫວັງກະເອົາໜ້ອຍດຽວເນາະ ບໍ່ໄດ້ເອົາຫຼາຍ. ຄ່າມືນີ້ກະຊິເອົາພາຍໃນ 48 ຊົ່ວໂມງນັ້ນ ບາງອັນນີ້ມັນຈະຍາກ ບາງອັນກະງ່າຍເນາະ ກະຊິມີແຕ່ສ່ຳນີ້. ສະຫຼຸບງ່າຍໆວ່າ ຜູ້ໃດທີ່ວ່າທັກເຂົ້າມານີ້ຕ້ອງໃຫ້ຖາມລາຄາເວັບໄຊຂອງເຂົາກ່ອນ ແລ້ວກະຕ້ອງໄດ້ຈ່າຍຄ່າເວັບໄຊຂອງເຂົາ ແລ້ວກະຈັ່ງໄດ້ອັນ ຕູຫວັງຈັ່ງໄດ້ເຮັດວຽກໃຫ້ເນາະ ກະຊິມີແຕ່ສ່ຳນີ້. ໂອເຄ.